ຈີມເຫັດບໍ່ຫະ? ໂອ້ ມີດນາຍພານໃຫຍ່ ມີດນາຍພານ ໄດ້ອີເຫັນໜ້ອຍ ໄດ້ອີເຫັນ ອັນ ຖ້າກິນໝູປ່າບໍ່ມາ ກໍເປັນຝູງເລີຍ ຊ່ຳຝູງຍັກ ນີ້ ເກືອບເຕັມຕາພີ່ນ້ອງເອີຍ ນີ້ ດອກໃຫຍ່ໆ ບ້ານເຮົາດອກນ້ອຍໆ ມີແຕ່ດອກງາມໆເດ້ທຸກຄົນ. ນີ້ເຮົາໄດ້ເກືອບເຕັມຕາ ແຕ່ວ່າເຮົາ ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວນະ. ມື້ນີ້ສາວດາຊິໄປບ້ານພານໃຫຍ່ ໄປຫາເມຍພານໃຫຍ່ກັບພານໃຫຍ່ເນາະ ຊິໄປເບິ່ງເຫັດປວກວ່າຊິອອກຢູ່ບໍ່ບ້ານເພິ່ນເນາະ ເພາະວ່າເຂົາໄດ້ຫຼາຍ ເຂົາເອົາມາຂາຍ. ແມ່ຊິຕາເບິ່ງລົດຈັກເຮົາລຸຍຂີ້ຕົມ ແຕ່ວ່າເຂົາເຈົ້າກໍຂີ່ລົດໄຖ ຫົນທາງບ້ານເຮົາມັນຍາກທຸກຄົນເອີຍ ບືນຂີ້ຕົມໄປອີກນີ້. ຫຼັງຈາກທີ່ສາວດາບໍ່ໄດ້ລົງຄລິບຫຼາຍມື້ ມື້ນີ້ຊິໄປອີກກ່ອນທຸກຄົນເອີຍ ແບບວ່າທ້ອງໃຫຍ່ແລ້ວ ກໍບໍ່ຢາກໄປຫຼາຍປານໃດເນາະ ເພາະວ່າເຮົາກໍເປັນຫ່ວງລູກເນາະ. ແມ່ໃສ່ນ້ຳມັນລົດຈັກກ່ອນທຸກຄົນເອີຍ ໄປໃສ່ ເອົາໂຕກໜຶ່ງ. ໂອ້ຍ ລົດອີຫາງ ລົດເຖົ້າເດ້. ໂຕໃດ 50 ໂຕເຄິ່ງຫະ ໂອ້ຍ ໂຕເຄິ່ງຫັ້ນບໍ່ 50 ໂຕນີ້ 30 ໂຕໃຫຍ່ 70 ລົດນຳພໍ່ໃຫຍ່ແວ່ນກ່ອນພີ່ນ້ອງ ຢ້ານລົດອີເຖົ້າໄປບໍ່ຮອດ. ມີບໍ່ນ້ຳມັນລົດລາວ? ພໍດີພໍ່ໃຫຍ່ແວ່ນກາຍມາ ມາປ່ຽນລົດອີກ ຢ້ານລົດໄປບໍ່ຮອດ. ໄປຕໍ່ພີ່ນ້ອງເອີຍ ໃສ່ນ້ຳມັນແລ້ວ ປ່ຽນລົດແລ້ວ ໄປຕໍ່ ເຂົ້າບ້ານພານໃຫຍ່ພຸ້ນແຫຼະເນາະ ໄປຫາອ້າຍເຮົາພຸ້ນ ປາກທາງເຂົ້າຄຳເຕີຍແຫຼະພີ່ນ້ອງ. ບ້ານພານໃຫຍ່ນີ້ກໍຢູ່ຕີນພູພີ້ແຫຼະ ໄປຕໍ່ອີກ. ເບິ່ງຫົນທາງເຮົາຊິໄປກັນນະ ໃກ້ຮອດເຮືອນພານໃຫຍ່ພານຈິດແລ້ວນີ້. ເຫັນຕີນພູນີ້ແມ່ນຮອດເລີຍນະ ເຮືອນລາວຢູ່ຕີນພູເດ້. ອ້າວ ຮອດເຮືອນເພິ່ນແລ້ວນີ້ ໄປລະບໍ່? ໄປປາລະບໍ່? ລູກກໍດັງ ໄປປາລະບໍ່? ແມ່ໃຫຍ່ ຝົນຕົກຫາຢູ່ ເປື້ອນເປືອຫົນທາງຄືຊິຕາຍ ມັນແຫ້ງແລ້ວເດ້ນີ້ ຫົວເຂົາຖົມເດ້. ແຫ້ງຄ່ອງໆແລ້ວນີ້ ຝົນບໍ່ຕົກສອງມື້. ໄປລ່າເຫັດອີກມື້ນີ້ ມາຮອດຄືມາຊວນເພິ່ນ ກູເມື່ອຍຫາຢ່າງນີ້ ໝູ່ ໄປ ໄປນຳມື້ນີ້ ລອງເບິ່ງ ລອງເບິ່ງ ໃຫ້ແມ່ນາງເບິ່ງຊິເຫັດລາວ ບັກໃຫຍ່ມັນ. ເກັບມື້ເຊົ້ານີ້ໝູ່ໜຶ່ງ ແລະຂ້ອຍຢາກເກັບ ໃຫຍ່ໄດ້ຢາກມາແຕ່ພູ ໝານບໍ່? ໄດ້ອີເຫັນໜ້ອຍ ໄດ້ອີເຫັນ ອັນ ຖ້າກິນໝູປ່າບໍ່ໝານຮອບນີ້ ເອົາໃໝ່ ບ່າວຮຽງມາມື້ອື່ນ ມື້ອື່ນບໍ່ ບ່າວຮຽງມາ ມາຂຶ້ນພູມາວ່າ ຕຽມອີກ ຈັກແຫຼະ ບາງທີກໍຊິໄດ້ຍ່າງນຳ ບາງທີກໍຊິບໍ່ໄດ້ໄປ ເປັນຈັ່ງໃດ? ກໍແມ່ບໍ່ສະບາຍ ແມ່ໃຫຍ່ບໍ່ສະບາຍ ໄປຫາເຫັດກ່ອນບັດນີ້ ໃຫ້ເຈົ້າຖິ່ນພາເລາະເດ້ມື້ນີ້ ໄປ ໃຫ້ແມ່ນ້ອງມິວພາເລາະ ມີດຈີມເຫັດບໍ່ຫະ? ໂອ້ ມີດນາຍພານ ມີດປາດຕີນເຫັດປວກ ມີດໝານ ແລະເນື້ອໝູມາຫຼາຍແລ້ວເດ້. ໄປໆ ເຂົ້າປ່າບັດນີ້ ອາຍະກະຕາຍະ ເຂົ້າປ່າ ເຂົ້າບູປ່າແລ້ວພີ່ນ້ອງ ຫາເຫັດປວກ ຈັກຊິໝານບໍ່ໝານມື້ນີ້ແຫຼະ ໄປເບິ່ງນຳກັນ. ຢູ່ນີ້ເລາະໄປເລາະມາ ມາພໍ້ບັກບົກໂລດຫຼາຍເລີຍ ຄືແມ່ນຢູ່ພູນີ້ ໂອ້ຍ ໝູປ່າເຂົ້າຂະໜາດເດ້ນີ້. ໄມ້ໃຫຍ່ແລ້ວຢາກໄດ້ ເອົາກ່ອນ ສະອອນມານຳເມືອເຜົາສຸບ. ນີ້ນະພີ່ນ້ອງ ເລາະໄປເລາະມາ ເຫັນໜໍ່ໄມ້ໃຫຍ່ ຢາກໄດ້ສະອອນມັນນີ້ ຊິບໍ່ເອົາກໍສະອອນຢາກໄດ້ເນາະ. ນີ້ມ່ວນ ມັນໃຫຍ່ ແຕ່ວ່າຕອນນີ້ເຫັດປວກເຮົາບໍ່ທັນໄດ້ເກັບພໍດອກຢູ່ ຍັງຊິເລາະໄປຕໍ່ອີກເນາະ. ເອົ້າ ໃຫ້ນ້ອງຖື ລາວຈົ່ມຢູ່ ລາວບໍ່ໃຫ້ເອົາ ລາວໜັກ ເຫັດບໍ່ທັນໄດ້ພໍດອກ. ຕັດອອກອີກປາຍໂຕນີ້. ມາຫາເຫັດກໍບໍ່ທັນໄດ້ເຫັດ ມາເຫັນໜໍ່ໄມ້ກໍສະອອນຢາກໄດ້ອີກລະ. ເອີ ເອົາເບິດ ເອົາເບິດ. ໂອ້ ນີ້ເດ້ພີ່ນ້ອງ ໂຕບານດອກໜຶ່ງ ໂຕນີ້ ມັນບໍ່ແມ່ນເຫັດປວກໝູ່ນະ ເຫັດປວກນ້ຳຝົນ. ໂອ້ ມັນມີດອກດຽວ ເຫັດປວກກຳພ້າບໍ່ຈັກ ນີ້ເນາະພີ່ນ້ອງ. ນີ້ ເອົ້າ ນີ້ບໍ່ ດຳໆ ເຫັນບໍ່? ເອີ ເອົ້າ ໂຕນີ້ນ້ຳຝົນດອກດຽວ. ໄປໆ ໄປເບິ່ງນຳແມ່ນ້ອງມິວ ແມ່ນ້ອງມິວເອີ້ນລະ ແມ່ນ້ອງມິວຢູ່ຟາກຫ້ອງເບື້ອງນະ ເອີ້ນມາໃຫ້ໄປພຸ້ນ. ຈັກວ່າໝານເຫັດປວກແລ້ວບໍ່ຈັກ ບໍ່ ລົມອີກຊະ ຫ້ອງນ້ຳເຢັນໆ ໄປ ໄປ. ເລາະຕໍ່ ເມຍພານຕ້ອມໄປຈົນສົ້ງຂາດງາມດາກ ບໍ່ທັນໄດ້ເຫັດພໍດອກ. ໂອ້ຍ ຜູ້ ເອົາເລາະ ເລາະໄປເລື້ອຍໆ. ໂອ້ຍ ເມື່ອຍແລ້ວເດ້ບາດນີ້. ພໍແລ້ວບໍ່? ພໍແລ້ວບໍ່? ໄປກ່ອນ ໄປກ່ອນ ແມ່ນ້ອງມິວວ່າພໍແລ້ວ. ພໍຫຍັງເດ້? ເປັນຈັ່ງໃດແມ່ນ້ອງມິວ? ພໍບໍ່? ຄືຮອຍປານໝູດູດຢູ່ ຮອຍເກົ່າແຕ່ເຫິງ. ປ້າ ທາງນີ້ຈະແຕກເບິດ. ເຫັດປວກແລ້ວພີ່ນ້ອງ. ອຶບ ໃສ່ລະເຮີ້ຍ. ບໍ່ ຫັ້ນຄືຮອຍເກົ່າແຕ່ເຫິງ. ນ້ອງພໍ້ເຫັດແລ້ວພີ່ນ້ອງ. ນີ້ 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 ໝານແລ້ວມື້ນີ້ທຸກຄົນ. ເຫັນບໍ່? ຂ້ອຍບອກວ່າໝານໂລດ. ນີ້ ເຫັນຫຼາຍບໍ່? ເອີ ຈຸ້ມຢູ່ບໍ່ແຫຼະ? ນີ້ ເອົານີ້ ນີ້ກ່ອນ. ນີ້ ນີ້ບໍ່ຫາບໍ່ສະໝູມາ. ຈຸ້ມນີ້ບານເບິດທຸກຄົນເອີຍ. ນີ້ ບານເບິດ. ຫາແມ່ນ້ອງມິວກໍຈະກິນກ່ອນ. ເງົາມັນຢູ່ພີ້ ບໍ່ໄດ້ກິນດີ ພໍແລ້ວ. ຫຼາຍບໍ່? ພໍແລ້ວບໍ່? ໂອ້ ປາດ ໃຊ່ແຫຼະ. ພໍແລ້ວບໍ່? ພໍແລ້ວບໍ່? ນີ້ໆ ພໍ່ແມ່ ປາດ ງາມອີ່ຫຼີ. ໃຊ່ລະໝູ່ມັນ ແມ່ນເບິດບໍ່ນີ້? ປາດ ພີ່ນ້ອງ ນີ້ ມາກັບ ໝານອີ່ຫຼີ. ແມ່ປຸ້ງໝານມື້ນີ້ທຸກຄົນນີ້. ເອົາໃຫ້ເຫັນທຸກຄົນເອີຍ. ໃຊ່ລະ ຍື່ນມາແລ້ວບໍ່? ບໍ່ນາ ມີດນ້ອຍຂ້ອຍ. ປ້າ ຜູ້ມີແຕ່ເຫັດຢູ່ໃນ ຜູ້ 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 ຈູມມັນ. ມາ ຄືຊິບໍ່ມີຄົນມາແຍ່ງພວກເຮົາດອກ. ນີ້ພີ່ນ້ອງ ມີແຕ່ຈູມມັນໃນນີ້ທຸກຄົນນີ້. ແມ່ນ້ອງມິວນີ້. ນີ້ພີ່ນ້ອງ ມີແຕ່ຈູມມັນທຸກຄົນເອີຍ. ມາເລີຍບາດນີ້. ເອີຍ ເປັນຫຍັງ? ໂອ້ ເຫັນລະ. ອອກ ມັນບໍ່ອອກ ອອກເດ້. ໄປປິດມາ ມາ ຂ້ອຍຊິຖືໃຫ້. ໂອເຄ. ບໍ່ເຫັນ ບໍ່ເຫັນ ມັນຈັ່ງຊິເຫັນທັງມືເກັບ. ທຸກຄົນ ເທິງໂຕຈູມໂຕບານຄົບນະ ມື້ນີ້ເຮົາໄດ້ນີ້. ໝານອີ່ຫຼີ ມື້ນີ້ມາກໍໄດ້. ມັນຍັງກັນເນາະ. ທຸກຄົນ ພີ້ ພີ້ ແມ່ນມະ ປາໂທ້ ນີ້ ເອີ ແໜ້ນທ້ອງເດ້ບັດນີ້. ງາມອີ່ຫຼີ ນີ້ຈູມມັນເອີຍ ຈູມມັນພີ່ນ້ອງ. ມ່ວນເດ້ ເກັບເຫັດປວກນີ້ ເຈົ້າເມື່ອຍໂລດແລ້ວ. ໂອ້ ຄັກເທາະ ນີ້ທຸກຄົນ ປາດໂທ້ ນີ້ ປາດ ທຸກຄົນ ຫຼາຍອີ່ຫຼີ ຍຸງກໍເປັນຝູງເລີຍ ສ່ຳຝູງຍັກ ນີ້ ເຫັດກໍຫຼາຍ ຍຸງກໍຫຼາຍ ມື້ນີ້ໝານແລ້ວ ໄປ ມີດນາຍພານໝານເລີຍ ມີດໃຫຍ່ ພໍຈີ້ມດອກໃຫຍ່ຂຶ້ນມາ ນີ້ ໂອ້ ເກັບ ວ່າແລ້ວແມ່ນ້ອງມິວພາມານີ້ ລາວຮູ້ລະ ລາວຮູ້ຖິ່ນເດ້ ລາວໝານ. ມື້ນີ້ເຮົາມາກໍໄດ້ ທາງພີ້ອີກທຸກຄົນ ພີ້ ຈຸ້ມຢູ່ນອກພີ້ ທາງຊາວກຽງເກັບພີ້ ມາພີ້ອີກ ພີ້ ພຸ້ນ ມີເບິດພຸ້ນ. ຄັນໄປສຸດຂີດຄືຂ້ອຍຫັ້ນຈັ່ງໃດກໍຕ້ອງພໍ້ ຈຸ້ມໃຫຍ່ແມ່ນ້ອງມິວວ່າໄປສຸດຂີດຈັ່ງໄດ້ພໍ້ ໄປເລາະ ຍຸງກໍຫຼາຍ ມາເກັບນຳກັນ ທ້ອງໄສ້ກໍບໍ່ໄດ້ຢູ່ທີ່ນະ ມັນມຸນ ເຫັດກິນ ຫອຍກິນ ນີ້ແຫຼະ ທາງເຈົ້າເກັບນີ້ ດອກໃຫຍ່ອັນນີ້ ນີ້ ນີ້ ຂ້າງໃນ ເກັບ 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 ໂອ້ ໂອ້ ໄປບໍ່ທັນເຂົາ ເກັບ ເກັບ ໂອ້ ແມ່ນ້ອງມິວກໍເອົາທາງນະ ຮະ ຢູ່ໃນຫະ ຢາຫະ ວາງກາງຫະ ແມ່ນ້ອງມິວເກັບໄປບໍ່ຮອດ ຮະ ດຽວນີ້ແຮ່ງຈຸ້ມງາມ ນີ້ ໂອ້ ກຳລັງແຕກຂຶ້ນ ເຂີ່ຍໃບຕອງອອກກໍເຫັນເລີຍ ແມງບົ້ງກໍພໍແມງບົ້ງນີ້ນະທຸກຄົນ ນີ້ມັນມາກິນເຫັດນີ້ ໂອ້ ເອົາອອກໄປພຸ້ນເລີຍ ເທໜໍ່ໄມ້ເພິ່ນອາ ເພາະວ່າສົນໃຈຈົນໄດ້ໜໍ່ໄມ້ບາດນີ້ ບາດນີ້ເຈົ້າເກາະໄປເລື້ອຍໆ ເຈົ້າ ບາດນີ້ເຮົາເກັບໝູ່ໜຶ່ງເນາະ ປາໂທ້ ກໍຖືວ່າຫຼາຍເນາະ ເຄິ່ງຕາໝູ່ນີ້ເນາະ ເກືອບເຕັມຕາພີ່ນ້ອງເອີຍ ນີ້ ດອກໃຫຍ່ໆ ບ້ານເຮົາດອກນ້ອຍໆ ນີ້ເກືອບເຕັມຕາ ຄ່ອຍເດີຢາ ນີ້ ຖືວ່າໝານອີກ ໄປ ຕອນນີ້ເຮົາບໍ່ທັນໄດ້ເມືອ ເຮົາຊິໄປເລາະອີກເນາະທຸກຄົນເອີຍ ເກືອບເຕັມຕາເລີຍເຮົາໄດ້ ມາລອບນີ້ໝານຄືເກົ່າທຸກຄົນ ແມ່ປຸ້ງເຊົາເມື່ອຍເລີຍ ໂອ້ ຈົນເຊົາຄັດຂາ ເຫັນໝູ່ເຫັດ ມີແຕ່ດອກງາມໆເດ້ທຸກຄົນ ນີ້ເຮົາໄດ້ເກືອບເຕັມຕາ ແຕ່ວ່າເຮົາບໍ່ທັນເມືອ ເຮົາຊິຍ່າງເລາະຫາໝູ່ມັນອີກເນາະ ຊິຍ່າງພຸ້ນແຫຼະໄປເລື້ອຍໆ ແມ່ນ້ອງມິວພາໄປມື້ນີ້ ໂຕນຳໜ້າເຫັດອອກບໍ່ນີ້? ແມ່ນ ນີ້ໝ່ອງນີ້ມັນຊິອອກອີກເພິ່ນວ່າ ເພາະວ່າປີກາຍນີ້ເຄີຍເກັບນີ້ ຫັ້ນເດ້ດອກໜຶ່ງຫະ ເອົາ ຫອມອີ່ຫຼີເນາະ ບໍ່ ມື້ອື່ນກໍບໍ່ຮູ້ມັນຊິອອກ ມາຊອມໂລດເຈົ້າ ທ່ຽວມາຈອບເອົາເຫັດນີ້ ບໍ່ໄດ້ເຮັດຫຍັງດອກ ປາກນີ້ ນີ້ ນີ້ມາພໍ້ອີກແລ້ວດອກໜຶ່ງທຸກຄົນ ອັນນີ້ມັນຄືກະຊະມັນບໍ່? ນີ້ ເຮົາຫາຕໍ່ໄປອີກເນາະ ເທື່ອໄດ້ໝູ່ໃຫຍ່ອີກ. ມິວຊິເອົາຍອດຫວາຍໄປຕຳ ແນວມັກ ແນວມັກ ແນວມັກບໍ່ນີ້? ແມ່ນ ຕຳຍອດຫວາຍພຸ້ນ ມາຫາເຫັດ ເຫັນຫວາຍກໍເອົາຫວາຍ. FC ຮູ້ດີແມ່ນ້ອງມິວມັກຫຍັງ. ງານປະຈຳໄປທາງໃດກໍເອົາຍອດຫວາຍບໍ່ຂາດ. ຕຳບໍ່? ແມ່ນ ເອົາໄປເຜົາຕຳໃສ່ເຫັດປວກ. ຂ້ອຍວ່າມັນຂົມສຳລັບຂ້ອຍ. ອັນນີ້ເຫັດຖັງນີ້ ນີ້ພີ່ນ້ອງ ບໍ່ແມ່ນເດ້ເຫັດປວກ. ໂອ້ຍ ນີ້ ເຫັດກ້ອນຖັງ. ອັນນີ້ບາງຄົນເຂົາກໍກິນ ເບື່ອ ບາງຄົນເຂົາວ່າກິນໄດ້ໄດ໋ພີ່ນ້ອງ ເຮົາບໍ່ເຄີຍກິນ ບໍ່ຫານກິນ. ນີ້ ນີ້ດອກບັກໃຫຍ່ ບັກໃຫຍ່ ເຫັດເບື່ອ ນີ້ ເຫັດເບື່ອຊະບໍ່ ບໍ່ວ່າຕິກິນບໍ່ໄດ້ບໍ່ພີ່ນ້ອງ. ເອີຍ ຕາສະອອນເນາະ ເຫັດເບື່ອພີ່ນ້ອງ ເລາະໄປເລາະມາກໍຄືເຫັດເບື່ອ. ຢູ່ໄທເຂົາເຈົ້າກິນບໍ່ຈັກ ແຖວອີສານຫະ. ນີ້ພີ່ນ້ອງ ງາມ ງາມ. ຫອຍຕາແດງເຮີ້ຍ ຫອຍຕາແດງ ນີ້ຫອຍຕາແດງມັນມາກິນເຫັດນີ້. ນີ້ ຫອຍຫອມຫຼືຫອຍຕາແດງ? ບໍ່ໄດ້ ເອົາ ເອົາ ຫອຍ ໝານຫອຍໜ່ວຍໜຶ່ງ ເອົາ ຫອຍອີກແລ້ວ ເລາະຕໍ່ອີກ ເພື່ອໄດ້ເຫັດເພີ່ມອີກໝູ່. ມາພໍ້ກົກຫວາຍໃຫຍ່ ໃຫ້ແມ່ນ້ອງມິວເອົາ. ເອົາ ຂອງມັກເຈົ້າເອົາເລີຍ ເຫັດປວກກໍໄດ້ ແລະຫວາຍກໍໄດ້ ມື້ນີ້ຄຸ້ມສຸດໆ ໄປຕຳໃສ່ ເອົາ ແມ່ນ້ອງມິວເອົາເລີຍ ຂ້ອຍບໍ່ກິນ ຂ້ອຍຂົມ ຂ້ອຍ ເອົາກໍຍາກ ເອົາກໍແລກດ້ວຍເລືອດ ນ້ຳມັນກະດະກະເດາະເນາະ ປານນັ້ນມື້ເຈົ້າກິນ. ເອົາໄປຕຳໃສ່ເຫັດປວກເພິ່ນວ່າ. ໂອ້ຍ ຄັນແມ່ນກິນໄດ້ຄືຊິຄັກ. ໂອ້ ມີນ້ຳຕົວນີ້ ອາກຽນ ຕະບຸຕິມິຢູ່ ຈັກ ນີ້ນະພີ່ນ້ອງ ເຫັດຫຍັງນີ້ ເຫັດນ້ຳເຕົ້າບໍ່? ເຫັດນ້ຳເຕົ້າບໍ່ພີ່ນ້ອງ? ຄືຈັ່ງ ຄືຂວດນ້ຳເຕົ້າເດ້ ນີ້ນະ ນີ້ ຄືຂວດນ້ຳເຕົ້ານີ້ ແຕ່ວ່າເຮົາບໍ່ຫານກິນດອກເນາະ ເຮົາບໍ່ເຄີຍກິນ ເຮົາຢ້ານເບື່ອ ເຫັດເບື່ອ ຄືພະຍາຍ່າງຊີ້ນ ແມງຍ່າງຊີ້ນ ລູກຂ້ອຍເອີ້ນແມ່ ສະໄປເດີແມນ ສະໄປເດີແມນບໍ່? ກິນນ້ຳພຸ້ນ ເບິ່ງຍຸງຄົບໜ້າຜູ້ຈຸດໂປເບິດ ຄົບງິນດັງ ແມ່ນ້ອງມິວບໍ່ຄົບ ແມ່ນ້ອງມິວບໍ່ຄົບ ມັນເມື່ອຍກິນແລ້ວມັນຊິນ ເອີຍ ມັນຊິນກັບເລືອດ ຊິພາກັນເລາະເມືອບັດນີ້ທຸກຄົນເອີຍ ໄປ ເລາະກັບເມືອ ໄປ ຄົນນ້ອຍຫິວເຂົ້າແລ້ວແຫຼະ ເພດງ່າຍໄຂ່ຄ່ຳ ຫິວແລ້ວບໍ່? ໄປ ແມ່ນ້ອງມິວມາພໍ້ອີກໝູ່ໜຶ່ງເນາະ ແຕ່ວ່າມັນບໍ່ໃຫຍ່ປານໃດໝູ່ນີ້ ໝໍຊິເມືອກໍມາເຫັນອີກ ໂອ້ ຊຸມນີ້ ມັນບານ ໃສຄືຊິບໍ່ເຫັນຮອຍເກັບ ເອົາມາຢາກະຕາ ຈົນມັນເຖົ້າພີ່ນາງເອີຍ ບໍ່ນະ ເກັບຈົນເປື່ອຍ ນີ້ ນີ້ມັນເຖົ້າ ເອົາອີກແລ້ວພີ່ນ້ອງ ລະວັງຖືກແຮ້ວ ຕໍ່ມາອີກ ຍ່າງມາລູກ ຫັ້ນເດ້ ພີ້ ຢູ່ໝ່ອງໂລລາວຖືກແຮ້ວ ເກັບພໍ້ອີກແລ້ວທຸກຄົນເອີຍ ແຕ່ວ່າໂຕນີ້ເປັນໝູ່ບ້ານເນາະ ໝູ່ບ້ານໂຕນີ້ ແຕ່ວ່າທາງເຮົາຫັ້ນຍັງແຂງກວ່ານີ້ເນາະ ໝູ່ມັນເນາະ ໂຕນີ້ເຫງົາມັນ ໂຕບານໂຕນີ້ທຸກຄົນ ໝູ່ທີສອງ ໝານໝູ່ທີສອງ ອ່ະ ຮະ ເຫັດເກືອ ໂອ້ຍ ບໍ່ເອົານະເຮົາ ເຮົານີ້ບໍ່ເຄີຍກິນ ເຮົາບໍ່ຫາກິນ ເບິ່ງ ເຫັດເກືອ ໝູ່ໂຕນີ້ບານທຸກຄົນເອີຍ ມັນເນົ່າຖິ້ມເບິດແລ້ວບໍ່ຫຼາຍ ໝູ່ທີສອງມັນເນົ່າເບິດພຸ້ນ ທາງໃນພຸ້ນຢະ ເນົ່າໄປແລ້ວມັນເນົ່າຫຼາຍ ເພາະວ່າໝູ່ທີສອງບາງຢ່າງມັນບານ ມັນເຖົ້າເບິດ ໄດ້ໜ້ອຍດຽວ ມັນເນົ່າຖິ້ມເປື່ອຍເບິດ ເຂົາເຈົ້າບໍ່ເກັບນະ. ຢູ່ນຳທາງເມືອແຫຼະ ເຮົາເລາະເມືອເລີຍເນາະ. ພໍ້ອີກແລ້ວບໍ່? ຮະ? ນີ້ບານບໍ່? ພີ້ຢະ ມັນບານຢະ ຟ້າ ພີ້ ນີ້ ມັນບານ. ໂອ້ຍ ໝູ່ທີສາມບານເບິດແລ້ວ ກາຍວ່າບານຈົນເຖົ້າ ຈົນເປື່ອຍ. ເນົ່າເບິດເລີຍ. ໂອ້ ມາພໍ້ໝູ່ທີສາມພຸ້ນ ຈົນບານຈົນຢາກເປື່ອຍທຸກຄົນເອີຍ ບໍ່ມີຄົນເລາະນະ ມັນໄດ້ບໍ່ຫຼາຍປານໃດດອກ ມັນບານເດ້. ໝູ່ທີສາມເຮົາເຫັນກາງທາງເມືອ ແມ່ນ້ອງມິວພາຍ່າງຮອບຕີນພູເລີຍພີ່ນ້ອງເອີຍ ເກືອບບໍ່ລອດ ທ້ອງປັ້ນ. ຕອນນີ້ເຮົາມາແລ້ວ ກຳລັງຊິຮອດເຮືອນນະ. ເຮັດຫາບໜຶ່ງ. ຕາເຢັນຫົວ ຈົນບານ ບານເບິດນີ້ ໂຕເພາະໂຕບານກ່ອນ. ກໍບໍ່ເປື່ອຍດອກ ຝົນບໍ່ຕົກເນາະ ກໍລ້າງໄດ້ຢູ່ ພັກຜ່ອນແລ້ວ ອີ່ຫຍັງແລ້ວກະ ເຮົາຊິໄດ້ເອົາເມືອເຮັດກິນຢູ່ບ້ານເຮົາພຸ້ນແຫຼະເນາະ. ນີ້ແມ່ນ້ອງມິວເພິ່ນກໍບໍ່ໄດ້ເອົາ ເພິ່ນເອົາໃຫ້ເບິດດີຕາໜຶ່ງ. ນີ້ເທິງໜໍ່ໄມ້ ໜໍ່ໄມ້ກໍເອົາ ພີ່ນ້ອງເອີຍ ເອົາເມືອເຜົາສຸບ. ເຫັດກໍໄດ້ ໜໍ່ໄມ້ກໍໄດ້. ແມ່ນ້ອງມິວພາເອົາໝານມື້ນີ້ ໜໍ່ໄມ້ກໍມີແຕ່ໜໍ່ໃຫຍ່ໆ. ໄປ ບາດນີ້ເຮົາຕຽມຊິເມືອແລ້ວທຸກຄົນ ໄດ້ເທິງໜໍ່ໄມ້ເທິງເຫັດປວກ. ໄດ້ໃບກະເພົານຳນີ້ ເມືອປູກ. ໄປ ເມືອປາອູກ່ອນ. ໂດຍ ເປັນມັນກໍເປັນໂລດ. ໄປເດີ ເມືອກ່ອນ. ເປັນຍອດງາມເນາະ ງາມຂະໜາດ. ໄດ້ທັງເຫັດປວກ ໄດ້ທັງໜໍ່ໄມ້ ໄດ້ທັງໃບກະເພົາເມືອປູກ. ບາດນີ້ທຸກຄົນ ຊິເມືອຫາເຮັດຢູ່ເຮັດກິນຢູ່ບ້ານເຮົາພຸ້ນແຫຼະເນາະ. ກຳລັງເມືອ ແມ່ນ້ອງມິວກໍລົງດຳນາຊ່ອຍແມ່ໃຫຍ່. ອັນນີ້ໄວ້ເມືອເດີບາດນີ້ ໄດ້ຄຸ້ມ ໄດ້ຫຼາຍຢ່າງ ຜູ້ດີເອີ. ໄປທຸກຄົນ ເກືອບແມ່ຊິຕາລົງຮ່ອງ ສະຕາລົງຍາກຢ້ານ ໃຫ້ເພິ່ນໄປກ່ອນ. ເບິ່ງນ້ຳຫ້ວຍພຸ້ນ ໂຕເຮົາຂ້າມ. ມື້ນີ້ສາວດາກໍຊິເອົາເຫັດປວກມາກ້ອຍກິນທຸກຄົນເອີຍ. ແລ້ວກໍກັນຢູ່ຖຽງນາເຮົາແຫຼະເນາະ ເອົາໄປກ້ອຍເຫັດປວກກິນ ໄດ້ເລີຍ. ຍ້ອນແມ່ນ້ອງມິວພາໄປ ຍ້ອນເພິ່ນ ໃຜກໍບໍ່ມາເນາະ ໄດ້ເຕັມຕາພໍດີ. ຕອນນີ້ເຮົາກໍມາຮອດເຮືອນແລ້ວຮຽບຮ້ອຍທຸກຄົນ ໃຫ້ແມ່ໃຫຍ່ຂູດ ເຫັດປວກ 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 ເດີພໍ່ແມ່ພີ່ນ້ອງເອີຍ. ໃຜຢາກກິນເຫັດປວກນີ້ ຫາກໍມາຮອດເຮືອນ ທຳມະຊາດ ຂູດຕີນບາດນີ້. ບາດນີ້ເບິ່ງນີ້ດອກ ເອົາໃຫ້ເບິ່ງແດ່ດອກ ໂພດ ໃຫຍ່ເນາະ ໃສ່ແມ່ນ ຈົບໃສ່ແມ່ນງາມດອກ ກໍຊົງຊິແຊບພໍ່ແມ່ພີ່ນ້ອງເອີຍ. ເອົາເບິ່ງ ມັນງາມແທ້ໆ ຊິກ້ອຍກິນມື້ແລງ ກ້ອຍກິນ. ນອນສອງເທື່ອແລ້ວເດ້ ໜໍ່ໄມ້ກະພຸ້ນທຸກຄົນ ເອົາມາພໍດີເກືອ ເຄິ່ງຈອບ ມີແຕ່ໜໍ່ໃຫຍ່ໆ ເອົາມາ ໂຊດາເອົາມາ ກັບຂໍ້ເບິດ. ແດກແລ້ວມັນກໍລຸກໄປແລ້ວ. ຢູ່ສະຫວັນຄືກັນນະ. ຂູດຕີນເຮົາຊິໜຶ້ງກ້ອຍນະທຸກຄົນ ບໍ່ໄດ້ກິນກ້ອຍເຫັດປວກເຫິງເລີຍ ຄິດວ່າ. ຖອກລົງນັ້ນລະ ເຮົາມາດຶງແລ້ວນີ້ມັນ ນີ້ຍະ ຖອກລົງ ຖອກລົງນີ້ບ່ອນໃດກໍມີຂອງຂາດ ເຮົາຖອນເອົາມັນຂາດ ອັນນີ້ເຮົາ ແຄ່ນີ້. ອີຫຍັງເຂົາໄດ້ແຕ່ດອກບານໆ ບໍ່ຄືຈະເກັບດອກຈຸ່ມໆ ງາມໆ. ອ້າວ ກໍບານແລ້ວເນາະ ເພື່ອມາຮອດ ມີແຕ່ຊ່ຳນີ້ ຊ່ຳນີ້. ມັນບານແລ້ວລູກ ໄປຫັ້ນໄປຖືມັນກໍລົກໄປແທ້ແລ້ວໄປນີ້. ເຮັດເຂົ້າ ຕອນແລກຈະໃສ່ໄວ້ ເອົາລົດໄຖມາ. ພໍ່ຈະເອົາລົດໄຖມາ. ເປັນຕົວບານຕົວຈູມ ເທອອກເລີຍ ເປັນກອງເລີຍນະທຸກຄົນ ເຫັດປວກ ຫອຍເຫຼືອ ສະລິຍະກໍເອົາເນາະ. ອີແມ່ລະກິນ ລະກິນຂະໜົມລູກຫັ້ນຕິ ຈົນໄອ ລະກໍບໍ່ກິນ ແກ່ຖິ້ມ. ເຫັນບໍ່ ຫົວກິກໆໆ ເຮົາຢູ່ກະລາງ. ໂອ້ ປາກັນລັກກິນບໍ່ນີ້? ໂອ້ ຂະໜົມລູກ ດື້ເດີພວກເຈົ້ານີ້ ກິກໆ ຕາສະອອນເນາະ. ເຈົ້າດຳນາ ຕອນນີ້ເຮົາຂູດຄາຮຽບຮ້ອຍ ຊິມາລ້າງໜຶ້ງເລີຍເນາະ. ມາແລ້ວ ມື້ນີ້ກໍມາເທິງໜໍ່ໄມ້ເທິງເຫັດປວກ ໜໍ່ໄມ້ກໍເປັນຕາສະອອນ. ແຕ່ໄປມ່ວນຊ້ຳ ຂູດ ໜໍ່ໄມ້ຄັນເຫັນໜ້ອຍໃຫຍ່ ໜໍ່ໄມ້ກໍມາ ໜໍ່ໄມ້ໄຜ່ປ່າພີ່ນ້ອງເອີຍ ສະອອນມັນເລີຍເກັບມານຳມື້ນີ້. ມັນບານດ່າງນ້ຳມັນແຕ່ ອັນນີ້ເປັນນ້ຳເປື່ອຍເປັນນ້ຳເນາະ ມັນບານ. ບໍ່ປຸ໋ຍເຈົ້າ? ໃສ່ນະ ຊື້ໄປທີ່ເລັກ. ເປື່ອຍ ຕົວບ້ານກໍເປື່ອຍນຳລະ. ກວດໜຶ່ງ ເອົາໄປໜຶ່ງພີ່ນ້ອງ ວ່າມັນຊິກວດນະ ໜຶ່ງເອົາເດີ ຄັນວ່າຕົ້ມຢ້ານມັນຈາງ ຢ້ານມັນບໍ່ຫອມ ເອົາມາໜຶ່ງເອົາ. ມັນຮ້ອນໄດ໋ລູກ ມັນຮ້ອນ ຮ້ອນຈະໄດ້ ໜຶ່ງລະທຸກຄົນເອີຍ. ເອົາລູກ ເອົາອອກໄປສະໃສ່ກະໂຕກກ່ອນຈັ່ງຖ່າຍ. ນີ້ພີ່ນ້ອງ ເຮົາຊິມາກ້ອຍເລີຍ ໃຫ້ສາວກຽງເຮັດ ເຮັດກ້ອຍ. ເອົາເລີຍ ແຫນໂລດ ແຫນທາງມັນ. ກ້ອຍເຫັດປວກແຊບໆ ມື້ນີ້ພີ່ນ້ອງເອີຍ. ຊົມເຕີມເນາະ. ເອົາເລີຍ ຄົນ ເອົາເບິດນະ. ໄປທາງເຂົາຕິ. ກ້ອຍເຫັດປວກລຽບຮ້ອຍ ກັບເຂົ້າ ມາ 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 ບູປ່າບູດົງ ພີ່ນ້ອງມາເດີ. ກ້ອຍເຫັດນີ້ແຊບແທ້ໆ. ແຊບ ກິນເຂົ້າແລງນຳກັນ. ບອກເຫັນແລ້ວອີ່ແມ່ ໂອ້ຍ ໄປກິນເຂົ້າທີ່ຄົນສູງອີ່ແມ່. ກ້ອຍເຫັດປວກ ເຮົາເປັນເພື່ອນກັນລະເດ້. ເອົາເດ້. ເອົາເດ້. ກິນເຫັດ ກິນເຫັດ. ມີກ້ອຍເຫັດ ມີອົບຊີ້ນ ມີແກງໝາກໄມ້ ສາລະພັດຂອງກິນ ຂອງກິນທຳມະຊາດບ້ານນອກ ເມນູບ້ານນອກ. ກ້ອຍເຫັດກໍກິນກັບໃບມະກອກ ກໍສີສົ້ມໆ ຄືວ່າຄືມີຄລິບຄັກ ເຮົາອີ່ນີ້ຖື ກິນກັບໝາກແຂ້ງກໍແຊບເລີຍພີ່ນ້ອງ. ກ້ອຍເຫັດປວກ. ຜັກຫອມ ເອີ ໃຊ່ ເຄີຍຜັກໝາກເຄື່ອງບ້ານໃນນະຄັະ. ໂອ້ຍ ຈຳໄດ້ໃສ່ ເພາະນ້ຳມັນຫ່ຽວ ມັນຫ່ຽວ ມັນບໍ່ຢູ່ແລ້ວ. ພໍຈະກິນກັບແກງໝາກໄມ້ ຫອມ ຫອມ ຊິອຶດອີ່ຫຍັງເປັນພົດຢູ່. ກ້ອຍເຫັດ ກ້ອຍຫອມ ກ້ອຍປາ. ເພື່ອຊິອອກມາແຕ່ປ່າໄດ້ ນັ່ງໄປສຸດທາງ ເມື່ອຍ. ແມ່ມາ ຄືຕົວມັນນະ ໄປ ແມ່ມາ ເກືອບຍ່າງບໍ່ຮອດ ລົ້ມລຸກຄຸກຄານ ໄປ ເດີນໄປເທິງທ້ອງເທິງໄສ້ລູກເອີຍ. ໄດ້ຄລິບຢູ່ ກໍແຕ່ວ່າລູກໄມ້ກໍມີແຕ່ໃຫຍ່ໆ. ເຫັນຢູ່ບໍ່? ເຈົ້າບໍ່ເຊື່ອນະ ໄປກິນໄດ້. ແມ່ອູ້ນີ້ຕົ້ມຊື່ໆ ລາວບໍ່ໄດ້ໃສ່ເກືອຊ້ຳ. ຕົ້ມວ່າເອົາໃຫ້ຫຼານຫັ້ນແຫຼະ ແຕ່ວ່າຕົ້ມ ຈັກ ນ້ຳມັນບົກ ຂຶ້ນມານ້ຳກໍບໍ່ທັນ ໃສ່ນ້ຳສອງຈອກແລ້ວກໍຈຶ່ງບົກ. ຫາຍັງບົກບໍ່ຕິລະ. ໂອ້ ປາລູກຕົ້ມປີ້ງໝູກັບຫົວໝູຍັງຂາຍ. ບໍ່ໄດ້ທີ່ວ່າ ເອົາມາໃຫ້ເຂົາຊື້ໂຕະ. ສັກຊີ້ນມັນຍັງບໍ່ໄດ້ຫຼາຍ. ເຂົາເນາະ ແລ້ວເວົ້າແລ້ວກໍຕ້ອງນີ້ລະເຂົາ. ແຊບບໍ່? ຈົນແປນຖ້ວຍ ແມ່ຊິຕານະ. ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວກະ ສຳລັບຄລິບວິດີໂອນີ້ ສາວດາກໍຊິຂໍປິດໄວ້ສ່ຳນີ້ກ່ອນເນາະທຸກຄົນ. ພົບພໍ້ກັນໃໝ່ຄລິບວິດີໂອໜ້າເນາະ. ຂອບຄຸນທີ່ເຂົ້າມາຮັບຊົມ ແລະ ຕິດຕາມສາວດາເນາະ. ຂອບຄຸນເບິດທຸກຜູ້ທຸກຄົນ. ພໍ້ກັນໃໝ່ EP ໜ້າ ເພາະວ່າ EP ໜ້ານີ້ກະຊິໄດ້ລົງກັບນ້ອງໄພ. ນ້ອງໄພຊິມາມື້ອື່ນທຸກຄົນ. ກັນ EP ຕໍ່ໄປ ນ້ອງໄພລາວຊິມາເດ້ມື້ອື່ນນີ້ທຸກຄົນເນາະ. ສຳລັບຄລິບນີ້ກະ ບາຍບາຍ ຫາພັກຜ່ອນອາບນ້ຳກ່ອນທຸກຄົນ.